ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ ກັບມື້ແຮມ 15 ຄ່ຳ ເດືອນ 6 ລາວ ພ.ສ. 2568 ກົງກັບວັນຈັນ ວັນທີ 26 ພຶດສະພາ 2025. ນຳສະເໜີຂ່າວເຊົ້າໃນມື້ນີ້ ພັນງາ ສຸທິພົງ ແລະ ຂ້າພະເຈົ້າ ຄຳຫຼ້າ ຄັນທະວົງ. ທຳອິດນີ້ ພວກເຮົາຈະມາເລີ່ມກັນທີ່ກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກ ສະໄໝທີ 11 ເຊິ່ງໄດ້ອັດລົງດ້ວຍຜົນສຳເລັດໃນວັນທີ 23 ພຶດສະພາ 2025 ທີ່ສຳນັກງານຫ້ອງວ່າການສູນກາງພັກ ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານເງິນຕາໃນ 6 ເດືອນຕົ້ນປີ 2025. ຕີລາຄາຜົນການດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງ, ນະຄອນ, ບັນດາຮາກຖານພັກອ້ອມຂ້າງສູນກາງ ແລະ ທ້ອງຖິ່ນ. ພິເສດໄດ້ປຶກສາຫາລື ແລະ ມີຄວາມເຫັນຊີ້ນຳຕໍ່ບັນດາຮ່າງເອກະສານທີ່ຈະນຳລາຍງານຕໍ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງເປັນລະບົບ, ອັນໄດ້ສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງຄະນະບໍລິຫານງານສູນກາງພັກ, ສະແດງເຖິງຄວາມມີຊີວິດຊີວາຂອງການເສີມຂະຫຍາຍປະຊາທິປະໄຕ, ສະຕິປັນຍາຮ່ວມໝູ່ຢູ່ພາຍໃນພັກ. ໃນການບູລະນະແນວທາງການເມືອງ ແລະ ແນວທາງການຈັດຕັ້ງຂອງພັກເຮົາ ໄດ້ຖືກຕ້ອງ, ແທດເໝາະ, ສອດຄ່ອງ, ຮັດກຸມ ແລະ ສົມບູນຂຶ້ນຢ່າງຕໍ່ເນື່ອງ. ລັດຖະບານ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ ມີຄວາມພະຍາຍາມສູງໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ການຍູ້ຂະບວນການດ້ານຕ່າງໆ, ເຮັດໃຫ້ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມເປັນລະບຽບຮຽບຮ້ອຍ, ສາມາດຜ່ານຜ່າ ແລະ ແກ້ໄຂບັນຫາເຄັ່ງຮ້ອນໄດ້ໂດຍພື້ນຖານ. ການພັດທະນາເສດຖະກິດສັງຄົມຮັກສາໄດ້ຈັງຫວະການຂະຫຍາຍຕົວຢ່າງຕໍ່ເນື່ອງ, ການຜະລິດສິນຄ້າ, ການຈັດເກັບ ແລະ ຄຸ້ມຄອງງົບປະມານ ປະຕິບັດໄດ້ຕາມຄາດໝາຍ, ເຊິ່ງໃນໄຕມາດທີ 1 ປີ 2025 ເສດຖະກິດຂະຫຍາຍຕົວໃນລະດັບ 4.5 ສ່ວນຮ້ອຍ. ການດຳເນີນກອງປະຊຸມໃຫຍ່ອົງຄະນະພັກເມືອງ, ນະຄອນ ແລະ ຮາກຖານພັກ ມາຮອດປັດຈຸບັນສຳເລັດ 143 ອົງຄະນະພັກ ເທົ່າກັບ 96.62 ສ່ວນຮ້ອຍ ແລະ ຈະສຳເລັດທັງໝົດພາຍໃນເດືອນມິຖຸນາ ປີ 2025 ເປັນພື້ນຖານ ແລະ ບົດຮຽນໃຫ້ແກ່ການກະກຽມ ແລະ ດຳເນີນກອງປະຊຸມໃຫຍ່ຢູ່ຂັ້ນແຂວງ ແລະ ກະຊວງ, ອົງການ ໃຫ້ໄດ້ຮັບຜົນດີ, ຍູ້ແຮງຂະບວນການປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ການສະເຫຼີມສະຫຼອງວັນສຳຄັນຂອງພັກຂອງຊາດ, ກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນຟົດຟື້ນ. ຄະນະບໍລິຫານງານສູນກາງພັກສະແດງຄວາມເປັນຫ່ວງເປັນໃຍຕໍ່ສະພາບຄວາມເຄັ່ງຮ້ອນ, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໂດຍສະເພາະບັນຫາເງິນເຟີ້, ການເໜັງຕີງຂອງອັດຕາແລກປ່ຽນ, ຄ່າຄອງຊີບ, ລາຄາສິນຄ້າ, ບັນຫາຫຍໍ້ທໍ້ໃນສັງຄົມ ແລະ ອື່ນໆ ທີ່ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ໂດຍສະເໜີໃຫ້ລັດຖະບານ, ອົງການປົກຄອງແຕ່ລະຂັ້ນຕ້ອງສືບຕໍ່ສຸມໃສ່ແກ້ໄຂໃຫ້ຕົກໄປເປັນກ້າວໆ. ໂອກາດນີ້ ສະຫາຍເລຂາທິການໃຫຍ່ ປະທານປະເທດ ໄດ້ມີຄຳເຫັນເນັ້ນໜັກບັນດາວຽກງານຈຸດສຸມຈຳນວນໜຶ່ງຄື: ເອົາໃຈໃສ່ການຫັນລົງຮາກຖານ, ຫັນລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານ, ຕາມແຜນພັດທະນາຂອງເມືອງ ແລະ ຂອງຕາແສງ ທີ່ເຮົາຈະກໍ່ຕັ້ງຂຶ້ນນີ້ ເພື່ອແກ້ໄຂຂໍ້ຫຍຸ້ງຍາກຂອງປະຊາຊົນ. ນະພັກທຸກຂັ້ນຕ້ອງເອົາວຽກງານນີ້ເປັນຄວາມຮັບຜິດຊອບໂດຍກົງຂອງຕົນ, ສຸມໃສ່ເຂດຜູ້ດ້ອຍຫ່າງໄກສອກຫຼີກ ແລະ ຈຸດຫຼໍ່ແຫຼມຕ່າງໆ, ພະຍາຍາມຈັດສັນງົບປະມານ ເພື່ອສ້າງ ແລະ ປັບປຸງໂຄງລ່າງພື້ນຖານ ຈຳນວນໜຶ່ງເປ່ເພ ໄປຫາກັນບໍ່ໄດ້. ປັບປຸງສອງກຳລັງຂອງພວກເຮົາ, ປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງໜັກແໜ້ນກວ່າເກົ່າ, ເຊິ່ງເປັນວຽກທີ່ຕ້ອງໄດ້ເຮັດເປັນປະຈຳຢູ່ແລ້ວ, ແຕ່ໄລຍະນີ້ໃຫ້ເອົາໃຈໃສ່ ຕັດສິນໃຈສູງກວ່າເກົ່າ. ໄດ້ສືບຕໍ່ຊີ້ນຳການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ຕິດພັນກັບບັນຫາປາກົດການຫຍໍ້ທໍ້ໃນສັງຄົມໃຫ້ໄວ, ແກ້ໄຂທ່ວງທັນສະພາບການ, ໂດຍສະເພາະແກ້ໄຂບັນຫາການ ປາກທ້ອງຂອງປະຊາຊົນນັ້ນແຫຼະ, ຂອງພະນັກງານເຮົານີ້ແຫຼະ. ການຂະຫຍາຍກຳລັງການຜະລິດ, ມອບໃຫ້ລັດຖະບານເອົາໃຈໃສ່ຊີ້ນຳການວາງມາດຕະການຕ້ານແລ້ງຕ້ານຖ້ວມ, ການລະບາດຂອງພະຍາດ, ກໍຄືການຮັບມືຂອງໄພພິບັດຕ່າງໆ, ລວມເຖິງບັນຫາອັກຄີໄພ, ບັນຫານ້ຳຖ້ວມ, ບັນຫາຫຍັງທີ່ຈະເກີດຂຶ້ນໃນອະນາຄົດນີ້, ພວກເຮົາກໍກະຕວງໄດ້ຍາກ, ແຕ່ວ່າກໍສາມາດມີແຜນປ້ອງກັນເອົາໄວ້. ສະເໜີໃຫ້ສືບຕໍ່ຊີ້ນຳການປັບປຸງກົງຈັກການຈັດຕັ້ງຂອງບັນດາກະຊວງ, ອົງການ ແລະ ຂະແໜງການສາຍຕັ້ງຢູ່ທ້ອງຖິ່ນນັ້ນແຫຼະ ໃຫ້ຖືກຕາມທິດຊີ້ນຳ, ມີຜົນສຳເລັດໄປຕາມຕາຕະລາງເວລາທີ່ໄດ້ກຳນົດໄວ້ຫັ້ນ. ເຮົາຕ້ອງໄດ້ສືບຕໍ່ຊຸກຍູ້ຂະບວນການ ເພື່ອກຽມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ເປັນຂະບວນກວ້າງຂວາງ. ອະນຸກຳມະການຕ່າງໆ ຕ້ອງເປັນເຈົ້າການເຄື່ອນໄຫວຕາມແຜນເຮັດວຽກຂອງຕົນ, ໃຫ້ສືບຕໍ່ນຳເອົາບັນດາເອກະສານຂອງກອງປະຊຸມໃຫຍ່ໄປສຳມະນາຄົ້ນຄວ້າບັນຫາທີ່ຍັງບໍ່ທັນແຈ້ງ, ການປະກອບຄຳຄິດຄຳເຫັນຂອງກອງປະຊຸມສູນກາງຂອງພວກເຮົາເທື່ອນີ້ ກໍມີຫຼາຍອັນທີ່ບັນດາສະຫາຍສູນກາງໄດ້ສະເໜີໃຫ້ໄປປັບປຸງຄົ້ນຄວ້າ. ພວກເຮົາຈະໄດ້ຊີ້ນຳການກຽມດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກ, ກະຊວງ, ອົງການ, ນະຄອນຫຼວງ, ແຂວງ ແລະ ຄະນະບໍລິຫານງານສູນກາງສະໄໝທີ 11 ຕິດພັນກັບການກຽມບຸກຄະລາກອນເຂົ້າໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕາມຫຼັກການ, ຂັ້ນຕອນ ແລະ ລະບຽບການຢ່າງຮັດກຸມເຂັ້ມງວດ. ສະຫາຍເລຂາທິການໃຫຍ່ປະທານປະເທດ ຍັງໄດ້ສະແດງຄວາມເຊື່ອໝັ້ນ ແລະ ຮຽກຮ້ອງໃຫ້ສະຫາຍການນຳແຕ່ລະຂັ້ນ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບການເມືອງຂອງຕົນ, ເຊີດຊູຄວາມເປັນເຈົ້າການ ແລະ ຄວາມເປັນແບບຢ່າງນຳໜ້າໃຫ້ສູງຂຶ້ນ, ເພື່ອສືບຕໍ່ນຳພາຊີ້ນຳທົ່ວພັກ, ທົ່ວລັດ, ທົ່ວກອງທັບ ແລະ ທົ່ວປວງຊົນລາວ, ສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກເຮົາວາງອອກ ໃຫ້ໄດ້ຮັບຜົນສຳເລັດອັນຈົບງາມ. ໃນຕອນເຊົ້າຂອງມື້ວັນທີ 21 ພຶດສະພາທີ່ຜ່ານມານີ້, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງໄປຢ້ຽມຢາມ ແລະ ບູຊາພະທາດສີສອງຮັກ ຢູ່ທີ່ອຳເພີດ່ານຊ້າຍຂອງຈັງຫວັດເລີຍ, ເນື່ອງໃນໂອກາດທີ່ເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ ໃນລະຫວ່າງວັນທີ 21 ເຖິງວັນທີ 23 ພຶດສະພາ 2025. ການຢ້ຽມຢາມໃນຄັ້ງນີ້, ຄະນະໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທາງອຳນາດການປົກຄອງຂອງຈັງຫວັດເລີຍ, ເຊິ່ງນຳໂດຍທ່ານ ໄຊພົດ ຈະລຸນພົງ ຜູ້ວ່າລາຊະການຈັງຫວັດ ພ້ອມດ້ວຍພັນລະຍາ ແລະ ຄະນະ, ລວມໄປເຖິງບັນດາພໍ່ແມ່ປະຊາຊົນຈາກອຳເພີດ່ານຊ້າຍຈຳນວນໜຶ່ງໃຫ້ການຕ້ອນຮັບ. ໂອກາດດັ່ງກ່າວນີ້, ທ່ານລັດຖະມົນຕີພ້ອມດ້ວຍພັນລະຍາ ແລະ ຄະນະ ກໍໄດ້ຊົມການສະແດງສິລະປະວັດທະນະທຳ, ຮັບຟັງການລາຍງານຫຍໍ້ກ່ຽວກັບປະຫວັດຄວາມເປັນມາຂອງພະທາດ ແລະ ເຂົ້າຮ່ວມພິທີໄຫວ້ພະທາດສີສອງຮັກ ເພື່ອຄວາມເປັນສິລິມົງຄົນ, ພ້ອມທັງປິດທອງພະພຸດທະຮູບ ແລະ ປູກຕົ້ນຈຳປາ ເພື່ອເປັນສັນຍະລັກຂອງການຢ້ຽມຢາມໃນຄັ້ງນີ້. ພະທາດສີສອງຮັກ ໄດ້ຖືກສ້າງຕັ້ງຂຶ້ນໂດຍພະເຈົ້າໄຊເສດຖາທິລາດ ໃນສະໄໝອານາຈັກລາວລ້ານຊ້າງ ຮ່ວມກັບພະເທຍລາຊາ ໃນສະໄໝອານາຈັກອະຍຸດທະຍາ ປີ ພ.ສ. 2003 ພ.ສ. 1560 ເພື່ອໃຫ້ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືທີ່ດີງາມລະຫວ່າງສອງຊາດລາວໄທ ໃນສະໄໝດັ່ງກ່າວ. ການຢ້ຽມຢາມພະທາດດັ່ງກ່າວນີ້ແມ່ນເປັນກິດຈະກຳໜຶ່ງໃນການຢ້ຽມຢາມທາງລາຊະອານາຈັກໄທ ເພື່ອເປັນການສືບຕໍ່ໃນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືຖານບ້ານໃກ້ເຮືອນຄຽງທີ່ດີ ທີ່ມີມາແຕ່ດົນນານ, ກໍຄືການເສີມຂະຫຍາຍຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງໃຫ້ເປັນຮູບປະທຳ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ, ພ້ອມທັງເປັນການປະກອບສ່ວນເຂົ້າໃນການສະເຫຼີມສະຫຼອງຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງລາວ-ໄທ. ກອງກາຍະສິນແຫ່ງຊາດຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ ໄດ້ຈັດງານສະແດງພົບປະແລກປ່ຽນສິລະປະກາຍະສິນລາວ ແລະ ຫວຽດນາມ ເພື່ອສະເຫຼີມສະຫຼອງວັນເກີດປະທານໂຮຈິມິນຄົບຮອບ 135 ປີ. ການສະແດງດັ່ງກ່າວໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 22 ພຶດສະພາ 2025 ຢູ່ກອງກາຍະສິນແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ບຸນ ເທແອງ ຜູ້ອຳນວຍການຄະນະກາຍະສິນ ແລະ ໂຮງລະຄອນຮ່າໂນ້ຍ, ທ່ານນາງ ວອນວິໄລ ລັດຖະຟ້າສະຫວ່າງ ຜູ້ອຳນວຍການກອງກາຍະສິນແຫ່ງຊາດ ແລະ ນັກສະແດງກາຍະສິນຂອງລາວ ແລະ ຫວຽດນາມ ພ້ອມທັງມວນຊົນເຂົ້າຮ່ວມ. ການຈັດກິດຈະກຳສະແດງສິລະປະກາຍະສິນໃນຄັ້ງນີ້ ເພື່ອເປັນການສະເຫຼີມສະຫຼອງວັນຄ້າຍວັນເກີດປະທານໂຮຈິມິນຄົບຮອບ 135 ປີ, ທັງເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງນັກສະແດງກາຍະສິນລາວ, ຫວຽດນາມ, ເວົ້າລວມ, ເວົ້າສະເພາະ ແມ່ນການສະແດງຄວາມສາມັກຄີລະຫວ່າງກາຍະສິນຫວຽດນາມ ແລະ ກອງກາຍະສິນແຫ່ງຊາດລາວ ທີ່ມີມາແຕ່ເຫິງນານໃຫ້ໝັ້ນຄົງ ແລະ ແໜ້ນແກ່ນ, ທີ່ມີມາແຕ່ເຫິງນານໃຫ້ໝັ້ນຄົງທະນົງແກ່ນ ຈົນຊົ່ວຟ້າດິນສະຫຼາຍ. ດັ່ງບົດກອນທີ່ອ່ອນຊ້ອຍ ແລະ ມີຄວາມໝາຍຈາກການປະພັນຂອງປະທານໂຮຈິມິນທີ່ຍິ່ງໃຫຍ່ ໄດ້ປະພັນໄວ້ວ່າ ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ໂຄກຄ້ອຍ, ຂວາງກັ້ນກໍເດີນດັ່ນດຸ່ງໄປ, ສອງຊາດລາວຫວຽດໄດ້, ຝັງຄວາມຮັກຢູ່ໃນໃຈ, ຫົງຫາທາງແມ່ຂອງ ບໍ່ເລິກປູນປານໄດ້. ປະທານໂຮຈິມິນຈະຍືນຍົງຄົງຕົວໃນພາລະກິດປະຕິວັດ ແລະ ໃນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມຕະຫຼອດໄປ. ຈຸດປະສົງກໍແມ່ນເພື່ອເປັນເນື່ອງໃນໂອກາດວັນຄ້າຍວັນເກີດຂອງປະທານໂຮຈິມິນເນາະ ຄົບຮອບ 135 ປີ ແລະ ຈຸດປະສົງອັນໜຶ່ງກໍແມ່ນເພື່ອຜູກແໜ້ນຄວາມສາມັກຄີລະຫວ່າງກາຍະສິນລາວ, ກາຍະສິນຫວຽດນາມ ທີ່ສືບທອດກັນມາແຕ່ດົນນານເນາະ ກໍຖືວ່າເປັນການແລກປ່ຽນບົດຮຽນເຊິ່ງກັນແລະກັນເຈົ້າ. ເພາະຝ່າຍທາງກາຍະສິນແຫ່ງຊາດລາວຂອງພວກເຮົາກໍໄດ້ປະກອບສ່ວນນຳພວກເພິ່ນເປັນສອງລາຍການເນາະ ມີລາຍການຕີລັງກາເທິງໄມ້ຊາວ ແລະກະຕີລັງກາຂົວດີດເນາະ ແລະ ນອກຈາກນັ້ນກໍແມ່ນລາຍການຂອງພວກເພິ່ນທີ່ນຳມາຕັ້ງແຕ່ຂອງກອງກາຍະສິນຂອງພວກເພິ່ນນຳມາສະແດງນຳພວກເຮົາເນາະເຈົ້າ. ອັນນີ້ເປັນຄັ້ງທີສອງແລ້ວເນາະ ທີ່ວ່າໄດ້ສະແດງແລກປ່ຽນເນາະ. ຄັ້ງຜ່ານມາກໍແມ່ນກາຍະສິນຂອງແຫ່ງຊາດຂອງເພິ່ນໄດ້ມາສະແດງຮ່ວມແລ້ວ ແລະ ຊຸດນີ້ເປັນກາຍະສິນຈາກນະຄອນຮ່າໂນ້ຍເນາະ ນະຄອນຮ່າໂນ້ຍມາສະແດງ ກໍຖືວ່າເປັນການແລກປ່ຽນແລ້ວກໍຍັງບໍ່ແລ້ວ ຍັງເປັນການພົບປະລະຫວ່າງນັກສະແດງດ້ວຍກັນ ທີ່ພວກເຂົາໄດ້ເຄີຍໄປສຶກສາຮຽນຢູ່ ສສ ຫວຽດນາມນຳກັນເນາະ ແລະ ກໍກັບມາໄດ້ມາພົບມາພໍ້ກັນ ແລະ ກໍນອກຈາກສະແດງແລ້ວກໍຍັງພົບພໍ້ກັນ ຮັກແພງກັນ ແບບອ້າຍແບບນ້ອງ ແບບໝູ່ແບບເພື່ອນ. ທຸກຄັ້ງກໍມີຄວາມສົນໃຈທຸກຄັ້ງເນາະ ຜູ້ຊົມກໍແມ່ນໃຫ້ຄວາມສົນໃຈ ຖ້າມີການສະແດງແລກປ່ຽນລະຫວ່າງສອງຊາດ. ນອກຈາກນັ້ນ ການສະແດງຂອງກາຍະສິນລາວເຮົາກໍເຊັ່ນກັນເນາະ ຖ້າວ່າມີການສະແດງກໍຖືວ່າໃຫ້ຄວາມສົນໃຈຈາກທ່ານຜູ້ຊົມຫຼາກຫຼາຍທີ່ສຸດເນາະ. ອັນນີ້ກໍຖືວ່າກອງກາຍະສິນແຫ່ງຊາດຂອງພວກເຮົາ ກໍອີກເທື່ອໜຶ່ງກໍຕ້ອງຂໍຂອບອົກຂອບໃຈນຳບັນດາທ່ານຜູ້ຊົມທຸກໆທ່ານເນາະ ທີ່ຍັງໃຫ້ກຳລັງໃຈແກ່ນັກສະແດງຂອງພວກເຮົາເນາະ ບໍ່ວ່າຈະເປັນນັກສະແດງຂອງລາວເຮົາ ນັກສະແດງຂອງຫວຽດນາມຂອງພວກເຮົາເຈົ້າ. ອີກເທື່ອໜຶ່ງເນາະ ກໍຖືວ່າພວກເຮົາຈັດການສະແດງຄັ້ງນີ້ແລ້ວ ກໍຍັງອີກເນາະ ມື້ວັນທີ 30 ທ້າຍເດືອນນີ້ເນາະ ແລ້ວກໍ 31 ວັນທີ 1 ເນາະ ພວກເຮົາກໍຈະສະແດງເນື່ອງໃນໂອກາດວັນເດັກນ້ອຍສາກົນ ວັນປູກຕົ້ນໄມ້ແຫ່ງຊາດເນາະ. ຢ່າລືມຢ່າພາດ ມີຫຼາກຫຼາຍລາຍການທີ່ສຸດເນາະ ສະເພາະລາຍການຂອງພວກເຮົາທີ່ຈະຈັດສະແດງມື້ນັ້ນ ພິເສດພິເສດເນາະ ຈະມີລາຍການແບບເດັກນ້ອຍຫຼາຍທີ່ສຸດເນາະເຈົ້າ. ມື້ນັ້ນກໍແມ່ນຖືວ່າຈະໄດ້ຂາຍປີ້ເນາະ ຂາຍປີ້ ແຕ່ວ່າເດັກນ້ອຍແມ່ນປີ້ໜຶ່ງສອງຄົນເນາະ ປີ້ໜຶ່ງຕໍ່ສອງຄົນ ແຕ່ຜູ້ໃຫຍ່ກໍປີ້ໜຶ່ງເນາະເຈົ້າ. ພົວພັນມາໄດ້ທີ່ໂຮງກາຍະສິນແຫ່ງຊາດຂອງພວກເຮົາ ເວລາ 19 ໂມງ 30 ນາທີເຈົ້າ. ແລະກໍມີພາກສວຍນຳຂອງວັນທີ 1 ຂອງວັນທີ 1 ແລະພວກເຮົາຈະຈັດກິດຈະກຳຕອນສວຍກໍຄື 10 ໂມງຫາ 11 ໂມງເຄິ່ງເຈົ້າ. ການສະແດງກາຍະສິນໃນຄັ້ງນີ້ປະກອບມີ ການສັນລະເສີນປະທານໂຮຈິມິນ, ທ່ານເປັນຜູ້ນຳແຫ່ງໄຊຊະນະ, ຕີລັງກາເທິງໄມ້ຊາວ, ຕັ້ງມືແອນອ່ອນ, ຮ້ອງຮຽນຂອງນ້ອງໝານ້ອຍຄຳຮູ້, ໂຍນຮັບມະຫັດສະຈັນ, ຕະຫຼົກ, ລີລາການຂຶ້ນຄັນໄດ, ເຊືອກແພຄູ່, ເລື່ອນລອຍ, ມາຍາກົນ, ສັດງູ, ຕີລັງກາເທິງຂົວດີດ ແລະ ບົດຟ້ອນລາວ-ຫວຽດນາມ. ເຊິ່ງການສະແດງສິລະປະກາຍະສິນໃນຄັ້ງນີ້ ແມ່ນໄດ້ຮັບຄວາມສົນໃຈຈາກມວນຊົນເປັນຈຳນວນຫຼາຍ. ວັນທີ 23 ພຶດສະພາ 2025 ທີ່ຜ່ານມາ, ສະມາຄົມນັກຂ່າວແຫ່ງ ສປປ ລາວ ໄດ້ຈັດກອງປະຊຸມສຳມະນາໃນຫົວຂໍ້ຄວາມຍືນຍົງໃນການກຸ້ມຕົນເອງດ້ານງົບປະມານໃນຍຸກດິຈິຕອນ ແລະ AI. ໂດຍການເຂົ້າຮ່ວມຂອງທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ, ມີຕາງໜ້າຈາກສະຖານທູດອົດສະຕາລີປະຈຳລາວ ແລະ ສື່ມວນຊົນໃນຂອບເຂດທົ່ວປະເທດແບບເຊິ່ງໜ້າ ແລະ ທາງໄກເຂົ້າຮ່ວມ. ທ່ານ ສະຫວັນຄອນ ລາຊະມົນຕີ ໄດ້ກ່າວວ່າ ການເປັນນັກຂ່າວ, ເປັນຜູ້ເຮັດວຽກຢູ່ອົງການຂ່າວ ຕ້ອງສະດຸ້ງໄວ, ກັ່ນຕອງຂໍ້ມູນຂ່າວສານຢ່າງລະອຽດຖີ່ຖ້ວນ ກ່ອນຈະກະຈາຍຂໍ້ມູນຂ່າວສານໄປສູ່ສັງຄົມ ແລະ ຕ້ອງພັດທະນາຕົນເອງ ໂດຍນຳໃຊ້ອຸປະກອນເຄື່ອງມືທີ່ທັນສະໄໝມາຮັບໃຊ້ເຂົ້າໃນວິຊາສະເພາະຂອງຕົນ ໃຫ້ໄປຄຽງຄູ່ກັບຍຸກສະໄໝ. ອົງການສື່ມວນຊົນກໍຄືນັກຮົບສື່ມວນຊົນ ໄດ້ທຸ່ມເທທັງສະຕິປັນຍາ, ເສຍສະຫຼະເວລາ ແລະ ເຫື່ອແຮງຢ່າງບໍ່ຮູ້ອິດຮູ້ເມື່ອຍ ໃສ່ວິຊາສະເພາະຂອງຕົນ. ນອກຈາກໄດ້ຮັບງົບປະມານ ແລະ ເງິນເດືອນແລ້ວ, ອົງການສື່ມວນຊົນຕ້ອງໄດ້ສ້າງລາຍຮັບ ແລະ ລາຍຈ່າຍຮັບວິຊາການໃຫ້ຖືກຕ້ອງຕາມລະບຽບ ແລະ ກົດໝາຍ. ການຈັດສຳມະນາໃນຄັ້ງນີ້ແມ່ນຍົກລະດັບຄວາມຮູ້ທາງດ້ານບໍລິຫານ, ການບໍລິການ ແລະ ການຕະຫຼາດ ເພື່ອໃຫ້ອົງການສື່ເຫຼົ່ານີ້ສ້າງລາຍຮັບວິຊາການແບບຍືນຍົງໃນຍຸກສະໄໝໃໝ່ ແລະ ຈ່າຍຢ່າງຖືກຕ້ອງສອດຄ່ອງກັບລະບຽບກົດໝາຍ. ນັກຮົບສື່ມວນຊົນໃນຂອບເຂດທົ່ວປະເທດ ຈະໄດ້ແລກປ່ຽນບົດຮຽນນຳຕາງໜ້າຈາກສະມາຄົມນັກຂ່າວຫວຽດນາມ, ສະມາຄົມນັກຂ່າວໄທ, ໜັງສືພິມແຄນເບີຣາທາມ ແລະ ນັກຂ່າວ ABC ຂອງປະເທດອົດສະຕາລີ ໃນການສ້າງລາຍຮັບວິຊາການ ແລະ ລາຍຈ່າຍ ເພື່ອກຸ້ມຕົນເອງທາງດ້ານງົບປະມານຢູ່ແຕ່ລະອົງການສື່. ພ້ອມນັ້ນຍັງຈະໄດ້ແລກປ່ຽນບົດຮຽນຈາກກະຊວງການເງິນ, ກະຊວງສຶກສາທິການ ແລະ ກິລາ ແລະ ກະຊວງສາທາລະນະສຸກ ໃນການຈ່າຍລາຍຮັບວິຊາການໃຫ້ຖືກຕ້ອງສອດຄ່ອງກັບລະບຽບກົດໝາຍ ແລະ ຍຸກສະໄໝ. ສະຖາບັນເລືອດແຫ່ງຊາດໄດ້ຮ່ວມກັບທາງກະຊວງສາທາລະນະສຸກ ໄດ້ມີການຈັດກອງປະຊຸມປຶກສາຫາລືເຖິງການຈັດຕັ້ງປະຕິບັດວຽກງານປ້ອງກັນ ແລະ ຄວບຄຸມພະຍາດທາລາຊີເມຍ ເຊິ່ງໄດ້ຈັດຂຶ້ນໃນມື້ວັນທີ 22 ພຶດສະພານີ້. ໂດຍການເປັນປະທານຂອງທ່ານ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ໂດຍມີທ່ານ ຈັນທະລາດ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄພວັນ ແກ້ວປະເສີດ ໄດ້ກ່າວວ່າ ພະຍາດທາລາຊີເມຍແມ່ນພະຍາດຕິດຕໍ່ທາງດ້ານກຳມະພັນ, ເຊິ່ງເປັນບັນຫາທາງດ້ານສາທາລະນະສຸກ, ເຮັດໃຫ້ຜູ້ທີ່ເປັນພະຍາດດັ່ງກ່າວນີ້ມີຮ່າງກາຍທີ່ບໍ່ແຂງແຮງ, ເປັນພາລະແກ່ສັງຄົມ ແລະ ເປັນພາລະທາງດ້ານເສດຖະກິດ, ຄອບຄົວ. ເຊິ່ງຄອບຄົວໃດຫາກວ່າມີສະມາຊິກທີ່ເປັນພະຍາດນີ້ແລ້ວ, ນອກຈາກຈະບໍ່ມີສຸຂະພາບທີ່ແຂງແຮງແລ້ວ, ກໍຍັງມີຜົນກະທົບໃນການດຳລົງຊີວິດ, ເປັນຄອບຄົວທີ່ຕ້ອງໄດ້ມີການໃຊ້ຈ່າຍໃນການປິ່ນປົວພະຍາດນີ້ເປັນເວລາຍາວນານ ແລະ ຕ້ອງໄດ້ໃຊ້ຈ່າຍໃນມູນຄ່າທີ່ສູງ, ເຮັດໃຫ້ຄອບຄົວປະສົບກັບຄວາມລຳບາກ, ສ່ວນໃຫຍ່ແມ່ນທຸກຍາກ. ຈາກສະຖິຕິໃນປັດຈຸບັນນີ້, ສະພາບການລະບາດຂອງພະຍາດດັ່ງກ່າວນີ້ແມ່ນມີແນວໂນ້ມທີ່ນັບມື້ນັບສູງຂຶ້ນ, ເຊິ່ງພວກເຮົາຕ້ອງໄດ້ມີການຈັດວາງການປ້ອງກັນ, ລວມໄປເຖິງການຄວບຄຸມພະຍາດດັ່ງກ່າວນີ້ໃຫ້ເປັນລະບົບຄົບຊຸດ, ພົວພັນກັບຫຼາຍພາກສ່ວນທີ່ຮັບຜິດຊອບ, ນັບຕັ້ງແຕ່ສູນກາງຈົນຮອດທ້ອງຖິ່ນ, ເປັນຕົ້ນກໍແມ່ນການປ້ອງກັນ, ການໃຫ້ຄວາມຮູ້, ໂຄສະນາສຸຂະສຶກສາ, ການກວດກັ່ນຕອງ, ການກວດແບບບົ່ງມະຕິທີ່ຊັດເຈນ, ການລົງທະບຽນເກັບກຳຂໍ້ມູນເປັນສະຖິຕິແຫ່ງຊາດ, ການໃຫ້ຄຳປຶກສາ, ການປິ່ນປົວ, ການດູແລຮັກສາ, ການມີສ່ວນຮ່ວມຂອງຄອບຄົວ, ການຄົ້ນຄວ້າ, ພັດທະນາ ແລະ ຮ່ວມມືສາກົນ. ກອງປະຊຸມໃນຄັ້ງນີ້ແມ່ນຈະໄດ້ມີການຄົ້ນຄວ້າພິຈາລະນາກ່ຽວກັບສະພາບຂອງພະຍາດທາລາຊີເມຍຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພິຈາລະນາຮ່າງແຜນຍຸດທະສາດ ແລະ ທິດທາງໃນການປ້ອງກັນ ແລະ ຄວບຄຸມພະຍາດດັ່ງກ່າວນີ້ໃນຕໍ່ໜ້າ. ກອງປະຊຸມຄັ້ງນີ້ຈະດຳເນີນ ເຊິ່ງຈະໄດ້ນຳເອົາສະພາບການລະບາດຂອງພະຍາດທາລາຊີເມຍນີ້ເປັນບັນຫາທີ່ສຳຄັນທາງດ້ານສາທາລະນະສຸກ, ທາງດ້ານສັງຄົມ ແລະ ທາງດ້ານຊີວິດການເປັນຢູ່ຂອງປະຊາຊົນ ນຳມາສະເໜີເພື່ອປຶກສາຫາລືຮ່ວມກັນໃນການກຳນົດຍຸດທະສາດ, ນະໂຍບາຍ, ທິດທາງ ແລະ ມາດຕະການໃນການຄວບຄຸມພະຍາດທາລາຊີເມຍໃຫ້ຫຼຸດລົງເທື່ອລະກ້າວ. ກອງປະຊຸມຄັ້ງນີ້ແມ່ນຍັງໄດ້ມີການຮັບຟັງການປຶກສາຫາລືກັນຕື່ມອີກທາງດ້ານວິຊາການກ່ຽວກັບວຽກງານການປ້ອງກັນ ແລະ ຄວບຄຸມພະຍາດທາລາຊີເມຍ. ໃນວັນທີ 23 ພຶດສະພາ 2025 ໄດ້ທົບທວນຜົນການຈັດຕັ້ງປະຕິບັດແຜນການຮ່ວມມືປະຈຳປີ 2024 ແລະ ບຸລິມະສິດ 2025 ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດດ້ານເຄຫະສະຖານ ທີ່ໄດ້ມີການກຳນົດວິໄສທັດການຮ່ວມເພື່ອການປັບຕົວ ແລະ ສ້າງຄວາມທົນທານໃຫ້ຕົວເມືອງຢູ່ລາວ. ໂດຍການເປັນປະທານຮ່ວມຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ປະລິນຍາເອກ ອາວີ ຊາກາ ທີ່ປຶກສາປະຈຳພາກພື້ນອາຊີຕາເວັນອອກສຽງໃຕ້ ແລະ ທັງເປັນຫົວໜ້າອົງການສະຫະປະຊາຊາດດ້ານເຄຫະສະຖານ, ມີຕາງໜ້າຈາກກະຊວງການຕ່າງປະເທດ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງສຶກສາທິການ ແລະ ກິລາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ພອນວັນ ອຸທະວົງ ກ່າວວ່າ ຄວາມສອດຄ່ອງລະຫວ່າງໂຄງການຂອງອົງການສະຫະປະຊາຊາດດ້ານເຄຫະສະຖານ ແລະ ບັນດາບຸລິມະສິດລະດັບຊາດ, ໂດຍສະເພາະແມ່ນພື້ນຖານໂຄງລ່າງທີ່ຕ້ອງມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ, ການເພີ່ມທະວີການປົກຄອງຂັ້ນທ້ອງຖິ່ນ, ຄວາມໝັ້ນຄົງທາງດ້ານນ້ຳ, ການວາງແຜນຜັງເມືອງ, ເຊິ່ງກິດຈະກຳທີ່ໄດ້ແບ່ງປັນໃນມື້ນີ້ ບໍ່ວ່າຈະສຸມໃສ່ເພີ່ມທະວີການປັບຕົວຢູ່ຂັ້ນທ້ອງຖິ່ນ, ການເພີ່ມທະວີຄວາມທົນທານໃນການວາງແຜນຜັງຕົວເມືອງ ແລະ ການເສີມຂະຫຍາຍຄວາມສາມາດຂອງອົງການປົກຄອງແຂວງ ແລະ ເມືອງຂອງພວກເຮົາ, ເຊິ່ງກົງກັບທິດທາງທີ່ມີໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຊຸດທີ 9 ເຊິ່ງໃນປີ 2025 ແມ່ນຈະສຸມໃສ່ສາມຂົງເຂດວຽກງານຄື ຊຸກຍູ້ການວາງແຜນການປັບຕົວໃນຂອບເຂດທົ່ວປະເທດ, ຈັດກອງປະຊຸມເວທີຕົວເມືອງແຫ່ງຊາດລາວຄັ້ງທີ 4 ເພື່ອຊຸກຍູ້ການສົນທະນາກ່ຽວກັບການພັດທະນາຕົວເມືອງ ແລະ ເພີ່ມທະວີຄວາມອາດສາມາດໃນການປັບຕົວ ໂດຍຜ່ານການສະໜັບສະໜູນການສ້າງເຮືອນ ແລະ ພື້ນຖານໂຄງລ່າງໃນຊຸມຊົນທີ່ດ້ອຍໂອກາດ ໃຫ້ມີຄວາມທົນທານຕໍ່ສະພາບອາກາດ. ສ່ວນປະລິນຍາເອກ ອາວີ ຊາກາ ກ່າວວ່າ ວຽກງານນີ້ໄດ້ຂະຫຍາຍອອກໄປກວມເອົາຫຼາຍຂົງເຂດ, ລວມທັງການຫັນເປັນຕົວເມືອງ, ການປ່ຽນແປງຂອງດິນຟ້າອາກາດ, ການປັບຕົວຂອງດິນຟ້າອາກາດ ແລະ ການບໍລິການຂັ້ນພື້ນຖານ. ໃນການຈັດຕັ້ງປະຕິບັດການບໍ່ແບ່ງແຍກ, ການມີສ່ວນຮ່ວມ ແລະ ຄວາມອາດສາມາດຂອງສະຖາບັນໃນໄລຍະຍາວ ແມ່ນສຳຄັນຕໍ່ການບັນລຸເປົ້າໝາຍຂອງແຜນງານ ຮ່ວມມືກັບພາກສ່ວນທີ່ກ່ຽວຂ້ອງ ໄດ້ຢືນຢັນຄືນຄຳໝັ້ນສັນຍາຮ່ວມກັນເພື່ອກ້າວໄປສູ່ວາລະການພັດທະນາແບບປະສົມປະສານ, ຂັບເຄື່ອນໂດຍທ້ອງຖິ່ນ ແລະ ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ. ເຊິ່ງໝາກຜົນຂອງກອງປະຊຸມນີ້ຈະຊ່ວຍປັບປຸງແຜນວຽກຂອງອົງການສະຫະປະຊາຊາດດ້ານເຄຫະສະຖານໃນຊຸມປີຕໍ່ໜ້າ, ເພື່ອຮັບປະກັນໃນການຕອບສະໜອງຄວາມຕ້ອງການຂອງປະເທດທີ່ມີການປ່ຽນແປງຢູ່ເລື້ອຍໆ. ວັນທີ 23 ພຶດສະພາ 2025 ທີ່ຜ່ານມາ, ທາງຄະນະກວດກາຂອງຄະນະໂຄສະນາອົບຮົມສູນກາງພັກ ໄດ້ມີການຈັດກອງປະຊຸມສະຫຼຸບວຽກງານການກວດກາປະຈຳປີ 2024 ພ້ອມກັບວາງທິດທາງແຜນການປະຈຳປີ 2025. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານນາງ ວິລະວອນ ພັນທະວົງ ກຳມະການປະຈຳພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານກວດກາພັກ, ທ່ານ ສີໄນ ມຽງລາວັນ ຮອງເລຂາຄະນະພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ເຂົ້າຮ່ວມມີບັນດາທ່ານພາຍໃນຄະນະພັກ, ຄະນະກົມ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສະຫວ່າງ ດາລາແສນ ຫົວໜ້າກົມກວດກາຄະນະໂຄສະນາອົບຮົມສູນກາງພັກ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາທົ່ວປະເທດປະຈຳປີ 2024 ແລະ ທິດທາງແຜນການປີ 2025, ບົດສະຫຼຸບວຽກງານກວດກາຂອງຄະນະໂຄສະນາອົບຮົມສູນກາງພັກ 2024 ແລະ ທິດທາງ 2025. ເຊິ່ງໃນປີ 2024 ພາຍໃນຄະນະໂຄສະນາອົບຮົມສູນກາງພັກ ແມ່ນບໍ່ມີການປະຕິບັດລະບຽບວິໄນຕໍ່ກັບການຈັດຕັ້ງພັກ, ຄະນະພັກ ແລະ ສະມາຊິກພັກ, ພະນັກງານລັດຖະກອນ, ລົງຕິດຕາມກວດກາສະຫຼຸບຕີລາຄາການກໍ່ສ້າງໜ່ວຍພັກ ແລະ ສະມາຊິກພັກປອດໃສເຂັ້ມແຂງໜັກແໜ້ນຢູ່ບັນດາໜ່ວຍພັກ ຄະນະໂຄສະນາອົບຮົມສູນກາງພັກປະຈຳປີ 2024 ຜ່ານການສະຫຼຸບຕີລາຄາການກໍ່ສ້າງໜ່ວຍພັກ ແລະ ສະມາຊິກພັກປອດໃສເຂັ້ມແຂງ ແລະ ໜັກແໜ້ນ, ຈຳນວນສະມາຊິກພັກໄດ້ມີການຕີລາຄາແບ່ງປະເພດສະມາຊິກພັກມີ 165 ສະຫາຍ, ຍິງ 77 ສະຫາຍ, ປະເພດແຂງ 162 ສະຫາຍ, ຍິງ 77 ສະຫາຍ, ກາງ 3 ສະຫາຍ ແລະ ບໍ່ໄດ້ຈັດປະເພດ 70 ສະຫາຍ, ຍິງ 30 ສະຫາຍ. ໄດ້ມີການຈັດຕັ້ງປະຕິບັດການແຈ້ງຊັບສິນ ແລະ ລາຍຮັບ ໃຫ້ພະນັກງານລັດຖະກອນສາມາດປະຕິບັດໄດ້ 27 ສະຫາຍ ແລະ ໄດ້ມີການລົງຕິດຕາມກວດກາໂຄງການ ເລີ່ມແຕ່ຫົວທີ ໂຄງການປັບປຸງສ້ອມແປງຕຶກອາຄານຢູ່ຫ້ອງການສະພາທິດສະດີສູນກາງພັກ. ຄຽງຄູ່ກັນນັ້ນກໍໄດ້ສະເໜີແຕ່ງຕັ້ງຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກສອງສະຫາຍ, ແຕ່ງຕັ້ງຮອງຫົວໜ້າກົມຂຶ້ນເປັນວ່າການຫົວໜ້າກົມສອງສະຫາຍ, ແຕ່ງຕັ້ງຮອງຫົວໜ້າພະແນກຂຶ້ນເປັນຫົວໜ້າພະແນກໜຶ່ງສະຫາຍ ແລະ ອອກພັກຮັບອຸດໜູນບຳນານຈຳນວນສາມສະຫາຍ. ພ້ອມກັນນີ້ກໍຍັງມີພະນັກງານຍົກຍ້າຍບ່ອນປະຈຳການຕື່ມອີກ. ສະຫະພັນແມ່ຍິງໂທລະພາບແຫ່ງຊາດລາວ ກໍໄດ້ຈັດກິດຈະກຳເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ ທີ່ໄດ້ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ປະຈຳປີ 2025. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 23 ພຶດສະພາ 2025 ຢູ່ທີ່ໂທລະພາບແຫ່ງຊາດລາວ ໂດຍການເຂົ້າຮ່ວມຂອງທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວິລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດລາວ, ມີບັນດາຄູອາຈານ ແລະ ນ້ອງນັກຮຽນທັງພາກລັດ ແລະ ເອກະຊົນເຂົ້າຮ່ວມ. ການຈັດງານໃນຄັ້ງນີ້ແມ່ນໄດ້ອີງໃສ່ທິດຊີ້ນຳນຳພາຂອງຄະນະພັກ, ຄະນະອຳນວຍການ ເພື່ອສ້າງຂະບວນການຕ້ອນຮັບວັນສຳຄັນຕ່າງໆຂອງພັກ, ຂອງຊາດ ແລະ ລວມທັງການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດໃຫ້ມີຄວາມໝາຍຄວາມສຳຄັນຍິ່ງຂຶ້ນ. ນອກຈາກນີ້ຍັງເປັນການເປີດໂອກາດໃຫ້ຫຼານນ້ອຍ ແລະ ນ້ອງນ້ອຍນັກຮຽນໄດ້ມາສະແດງຄວາມຮູ້ຄວາມສາມາດ, ໄດ້ມາພົບປະສັງສັນ, ສ້າງຄວາມສາມັກຄີກັບໝູ່ເພື່ອນຢູ່ເວທີແຫ່ງນີ້ ເພື່ອເປັນການສົ່ງເສີມສິລະປະວັດທະນະທຳອັນດີງາມຂອງຊາດລາວເຮົາອອກສູ່ສາຍຕາຊາວໂລກ ໂດຍຜ່ານທາງໜ້າຈໍໂທລະພາບແຫ່ງຊາດລາວ. ເດັກນ້ອຍໃນໄວນີ້ຄືອະນາຄົດທີ່ດີຂອງຊາດໃນວັນໜ້າ. ສະນັ້ນ, ພວກເຮົາຄວນເອົາໃຈໃສ່ດູແລ ແລະ ເບິ່ງແຍງ, ປູກຈິດສຳນຶກ, ແນະນຳສິ່ງທີ່ດີໃຫ້ເຂົາເຈົ້າໄດ້ຮຽນຮູ້ ໂດຍເລີ່ມຈາກສະຖາບັນຄອບຄົວ, ຄູບາອາຈານທີ່ສິດສອນໃຫ້ຄວາມຮູ້ ເພື່ອໃຫ້ປະຕິບັດໄດ້ຕາມຄຳຂວັນວັນເດັກນ້ອຍແຫ່ງຊາດປີນີ້ ຄື ສ້າງຄວາມເຂັ້ມແຂງໃຫ້ເດັກທຸກຄົນມີສິດທິເທົ່າທຽມກັນ, ອະນາຄົດທີ່ປອດໄພ. ດັ່ງນັ້ນ, ພວກເຮົາຕ້ອງໄດ້ພ້ອມໃຈກັນຊຸກຍູ້ສົ່ງເສີມຄວາມສາມາດ, ພອນສະຫວັນ, ພອນສະແຫວງຂອງເຂົາເຈົ້າໃຫ້ເກີດດອກອອກຜົນ ແລະ ເຕີບໃຫຍ່ມີອະນາຄົດທີ່ດີ. ແລ້ວທາງສະຫະພັນແມ່ຍິງພວກເຮົາໄດ້ຈັດໃຫ້ມີການສະແດງເປັນລາຍການພິເສດ, ເຊິ່ງເຮົາຈະໄປອອກອາກາດແມ່ນໃນມື້ວັນທີ 31 ພຶດສະພາ ແລະ ອອກວັນທີ 1 ມິຖຸນານຳອີກ. ສະຫະພັນແມ່ຍິງພວກເຮົາໄດ້ມີຫຼາຍກິດຈະກຳເນາະ, ບໍ່ວ່າຈະເປັນການສະເຫຼີມສະຫຼອງວັນເດັກນ້ອຍສາກົນ ກໍຄືມື້ນີ້ມີຈັດໃຫ້ມີການສະແດງ. ສ່ວນວ່າວັນປູກຕົ້ນໄມ້ນັ້ນ ທາງໂທລະພາບພວກເຮົາປີນີ້ບໍ່ໄດ້ປູກຕົ້ນໄມ້, ແຕ່ກໍໄດ້ມີການຈັດກິດຈະກຳໃນການອອກແຮງງານລວມ ໃສ່ຝຸ່ນບັນດາຕົ້ນໄມ້ຕ່າງໆ ທີ່ກຳລັງເຕີບໃຫຍ່ຢູ່ທີ່ໂທລະພາບນີ້. ແລະ ພ້ອມດຽວກັນນີ້ ພາຍໃນງານເທື່ອນີ້ກໍຕ້ອງຂໍຂອບໃຈກັບບັນດາບໍລິສັດຫ້າງຮ້ານຕ່າງໆ ທີ່ໄດ້ໃຫ້ການອຸປະຖຳຊຸກຍູ້ ບໍ່ວ່າຈະເປັນທາງດ້ານຜະລິດຕະພັນ ຫຼືວ່າເງິນເນາະ ເພື່ອມາຊຸກຍູ້ໃນການຮ່ວມກັນຈັດກິດຈະກຳໃນມື້ນີ້. ການສະແດງນີ້ແມ່ນເຮົາໄດ້ມີການເຊີນເອົາໂຮງຮຽນທັງພາກລັດ ແລະ ພາກເອກະຊົນມາຮ່ວມໃນການສະແດງ, ມີທັງໝົດແມ່ນຫ້າໂຮງຮຽນນຳກັນ. ໄດ້ນຳພານ້ອງນັກຮຽນມາສະແດງສິລະປະຢູ່ທີ່ໂທລະພາບແຫ່ງຊາດເນາະ, ມີສອງລາຍການ ຄືລາຍການທີໜຶ່ງແມ່ນລຳໂຮງຮຽນສີຂຽວ ແລະ ອີກລາຍການໜຶ່ງແມ່ນຟ້ອນຫວີເນາະ ເປັນຟ້ອນເພງຈີນ ເພື່ອສ້າງຂະບວນການຕ້ອນຮັບວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດເນາະ. ເຈົ້າ ເນື່ອງໃນໂອກາດວັນເດັກນ້ອຍສາກົນນີ້ເນາະ ກໍຂໍອວຍໄຊໃຫ້ພອນໃຫ້ເດັກນ້ອຍທົ່ວປະເທດເນາະ ຈົ່ງມີສຸຂະພາບແຂງແຮງເນາະ, ຕັ້ງໃຈຮ່ຳຮຽນ ແລ້ວກໍປະສົບຜົນສຳເລັດໃນການຮ່ຳຮຽນຂອງຕົນເອງຫັ້ນເຈົ້າ. ທ່ານນາງ ສິມມະນີ ແກ້ວແກ່ນ ກ່າວວ່າ ປັດຈຸບັນໃນທົ່ວໂລກກໍຄື ສປປ ລາວເຮົາ ກຳນົດເອົາການສະເຫຼີມສະຫຼອງວັນເດັກມີສາມວັນ ຄື ວັນເດັກນ້ອຍສາກົນ ເຊິ່ງໄດ້ປະກາດຮັບເອົາໃນວັນທີ 1 ມິຖຸນາ ປີ 1925 ຢູ່ທີ່ເຊີແນວ ປະເທດສະວິດເຊີແລນ. ຈຸດປະສົງເພື່ອຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງເດັກ, ວັນເດັກຈັກກະວານ ຫຼື ວັນເດັກໂລກ, ເຊິ່ງກອງປະຊຸມສະມັດຊາໃຫຍ່ຂອງອົງການສະຫະປະຊາຊາດໃນວັນທີ 20 ພະຈິກ ປີ 1989 ໄດ້ຮັບຮອງເອົາສົນທິສັນຍາວ່າດ້ວຍສິດທິເດັກ ແລະ ແນະນຳກຳນົດເອົາວັນທີ 20 ພະຈິກຂອງທຸກໆປີ ເປັນວັນເດັກຈັກກະວານ ຫຼື ວັນເດັກໂລກ ເພື່ອຮັບປະກັນໃຫ້ເດັກໄດ້ຮັບສິດເສລີພາບ ແລະ ມີໄວທີ່ເຕັມໄປດ້ວຍຄວາມຜາສຸກໃນດ້ານຕ່າງໆ ແລະ ວັນເດັກແຫ່ງຊາດ ຫຼື ວັນຄອບຄົວແຫ່ງຊາດບັນດາປະເທດໃນໂລກ. ມື້ນີ້ຫຼານໄດ້ມາຟ້ອນທີ່ໂທລະພາບແຫ່ງຊາດ ເນື່ອງໃນໂອກາດວັນເດັກ ຫຼານຮູ້ສຶກດີໃຈຫຼາຍ. ຫຼານຂໍອວຍພອນໃຫ້ໝູ່ຄູ່ມີສຸຂະພາບແຂງແຮງ, ເປັນຄົນຮູ້ຂອງພໍ່ແມ່, ຮຽນເກັ່ງໆ. ຫຼານມາຟ້ອນຢູ່ນີ້ ຫຼານຮູ້ສຶກດີໃຈ ແລະ ຂໍອວຍພອນໃຫ້ໝູ່ມີສຸຂະພາບແຂງແຮງ. ຫຼານມາຈາກໂຮງຮຽນເພັດມັງກອນ. ມື້ນີ້ຫຼານມາຟ້ອນຢູ່ທີ່ນີ້ ຫຼານດີໃຈຫຼາຍ. ຫຼານມາຟ້ອນເພງວຽງໄຊວິລະຊົນ. ຢາກໃຫ້ໝູ່ຮຽນເກັ່ງ, ຢາກໃຫ້ໝູ່ສຸຂະພາບແຂງແຮງ, ຄຳຮູ້ເປັນບຸນຄຸນຂອງພໍ່ ແລະ ແມ່. ຕົວແທນມາຈາກໂຮງຮຽນກິດຕິສັກ, ຫຼານມາຂັບລຳຮ້ອງເພງ ແລ້ວກະມີເດັກນ້ອຍມາຟ້ອນສິລະປະ ໃນເນື່ອງໃນໂອກາດວັນເດັກນ້ອຍສາກົນຄົບຮອບ 100 ປີ ກັບວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ. ໂດຍຫຼານຮູ້ສຶກເປັນກຽດ ແລະກະດີໃຈຫຼາຍທີ່ໄດ້ມາຮ່ວມສະແດງຟ້ອນສິລະປະຂັບລຳເນາະ ແລະກະຂໍໃຫ້ນ້ອງໆທຸກຄົນເນາະ ເປັນເດັກດີຄຳຮູ້ຂອງພໍ່ແມ່ເນາະ. ການຈັດກິດຈະກຳສະເຫຼີມສະຫຼອງວັນເດັກສາກົນຂຶ້ນໃນທຸກໆປີ ເພື່ອສ້າງຂະບວນການຫຼາຍຮູບຫຼາຍສີ ແນໃສ່ປູກຈິດສຳນຶກທີ່ຖືກຕ້ອງໃນທົ່ວສັງຄົມ ກ່ຽວກັບສິດທິເດັກ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນຕໍ່ເດັກ ເພື່ອຮັບປະກັນໃຫ້ເດັກມີຊີວິດຢູ່ລອດ, ມີການພັດທະນາ, ມີການປົກປ້ອງ ແລະ ການມີສ່ວນຮ່ວມຂອງເດັກລາວບັນດາເຜົ່າ ໃຫ້ມີໄວເດັກທີ່ເຕັມໄປດ້ວຍຄວາມຜາສຸກ, ຄວາມອົບອຸ່ນ ແລະ ການດູແລເບິ່ງແຍງຢ່າງດີຈາກພໍ່, ແມ່, ຍາດຕິພີ່ນ້ອງໃນຄອບຄົວ, ໃນສັງຄົມ ແລະ ການຈັດຕັ້ງທຸກໆຂັ້ນ, ໂດຍໃຫ້ໂອກາດເທົ່າທຽມກັນລະຫວ່າງເດັກຍິງ ແລະ ເດັກຊາຍ, ຫຼີກລ່ຽງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ ແລະ ການເຂົ້າຮ່ວມຄ້າຂາຍຢາເສບຕິດໃນກຸ່ມເດັກ, ການຄ້າຂາຍເດັກ, ການຄ້າຂາຍປະເວນີ ແລະ ສິ່ງລາມົກອະນາຈານກ່ຽວກັບເດັກ ຫຼື ການກົດຂີ່ຂູດຮີດແຮງງານເດັກ. ພ້ອມນັ້ນ, ຕ້ອງໄດ້ເອົາໃຈໃສ່ເດັກທີ່ດ້ອຍໂອກາດ ເຊັ່ນ ເດັກພິການ, ເດັກກຳພ້າ, ກຳພອຍ, ເດັກທີ່ຖືກປະຖິ້ມຂ້າງຖະໜົນ, ເດັກທີ່ທຸກຍາກຂາດເຂີນໃນເຂດຫ່າງໄກສອກຫຼີກ ໃຫ້ມີສິດ, ໃຫ້ມີຜົນປະໂຫຍດ ແລະ ມີສ່ວນຮ່ວມໃນທຸກກິດຈະກຳປົກກະຕິຂອງເດັກໃນຂອບເຂດທົ່ວປະເທດ. ເດັກນ້ອຍທຸກໆຄົນເປັນເມັດພືດ, ເປັນໜໍ່ແໜງທຶນຮອນແຫ່ງຊີວິດໃນອະນາຄົດຂອງຊາດ. ວັນທີ 23 ພຶດສະພາ 2025 ກົງສຸນໃຫຍ່ຫວຽດນາມປະຈຳພາກໃຕ້ຂອງລາວ ຮ່ວມກັບແຂວງເຊກອງ ໄດ້ຈັດກອງປະຊຸມສຳມະນາການສົ່ງເສີມການຄ້າ, ການລົງທຶນ ແລະ ການບໍລິການການທ່ອງທ່ຽວ ຕາມແລວທາງເສດຖະກິດຕາເວັນອອກຕາເວັນຕົກ ເຊື່ອມໂຍງຂອງສາມປະເທດ ລາວ, ໄທ, ຫວຽດນາມ ຢູ່ທີ່ສູນການຄ້າແຂວງເຊກອງ. ກອງປະຊຸມສຳມະນາສົ່ງເສີມການຄ້າ, ການລົງທຶນ ແລະ ການບໍລິການການທ່ອງທ່ຽວ ຕາມແລວທາງເສດຖະກິດຕາເວັນອອກຕາເວັນຕົກ ເຊື່ອມໂຍງຂອງສາມປະເທດ ລາວ, ໄທ, ຫວຽດນາມ ຈັດຂຶ້ນເພື່ອເສີມຂະຫຍາຍບັນດາທ່າແຮງ ແລະ ຄວາມສາມາດບົ່ມຊ້ອນພາຍໃນຂອງບັນດາແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາແຂວງ, ນະຄອນຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຈັງຫວັດອຸບົນລາຊະທານີແຫ່ງລາຊະອານາຈັກໄທ, ໂດຍການເຂົ້າຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ, ທ່ານນາງ ຕະ ເຟືອງ ຍຸງ ຫົວໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້, ພ້ອມດ້ວຍບັນດາຕາງໜ້າຈາກແຂວງສາລະວັນ, ຈຳປາສັກ, ອັດຕະປື, ຕາງໜ້າຈາກສາທາລະນະລັດສັງຄົມນິຍົມຫວຽດນາມທີ່ເຂົ້າຮ່ວມເຊິ່ງໜ້າຫົກແຂວງ ແລະ ຜ່ານລະບົບກອງປະຊຸມທາງໄກ 12 ແຂວງ, ຕາງໜ້າຈາກແຂວງອຸບົນລາຊະທານີ ລາຊະອານາຈັກໄທ, ຜູ້ຕາງໜ້າວິສາຫະກິດທັງພາຍໃນ ແລະ ຕ່າງປະເທດ, ບັນດາຂະແໜງການທີ່ກ່ຽວຂ້ອງຂັ້ນແຂວງເຂົ້າຮ່ວມ. ທ່ານນາງ ຕາ ເຟືອງ ຍຸງ ຫົວໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ ກ່າວວ່າ, ກອງປະຊຸມຄັ້ງນີ້ເປັນເວທີຊຸກຍູ້ສົ່ງເສີມການຮ່ວມມືດ້ານເສດຖະກິດ ແລວເສດຖະກິດຕາເວັນອອກຕາເວັນຕົກ, ເຊິ່ງຈະຊ່ວຍອຳນວຍຄວາມສະດວກໃນການປະກອບສ່ວນສ້າງຕ່ອງໂສ້ໃຫ້ແກ່ການຄ້າຂ້າມຊາຍແດນ, ການລົງທຶນ, ການຂົນສົ່ງສິນຄ້າລະຫວ່າງປະເທດ ແລະ ເພີ່ມທະວີການແຂ່ງຂັນຂອງບັນດາປະເທດໃນພາກພື້ນ ແລະ ສາກົນ. ທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ກ່າວໃນບົດຕ້ອນຮັບວ່າ, ກອງປະຊຸມສົ່ງເສີມການຄ້າການລົງທຶນຂອງພວກເຮົາໃນຄັ້ງນີ້ມີຄວາມສຳຄັນຫຼາຍ, ທັງເປັນການເສີມຂະຫຍາຍບັນດາທ່າແຮງ ແລະ ຄວາມສາມາດບົ່ມຊ້ອນພາຍໃນຂອງບັນດາແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ບັນດາແຂວງນະຄອນຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຈັງຫວັດອຸບົນລາຊະທານີຂອງໄທ. ພ້ອມກັນນັ້ນຍັງເປັນການສົ່ງເສີມຊຸກຍູ້ ແລະ ດຶງດູດໃຫ້ບັນດາຫົວໜ່ວຍທຸລະກິດຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກໄທ ໄດ້ສຶກສາລາຍລະອຽດເພື່ອຊອກໂອກາດ ແລະ ຊ່ອງທາງເຂົ້າມາລົງທຶນຮ່ວມມືກັບບັນດາຫົວໜ່ວຍທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເວົ້າລວມ, ເວົ້າສະເພາະຢູ່ແຂວງເຊກອງໃຫ້ຫຼາຍຂຶ້ນກວ່າເກົ່າ. ກອງປະຊຸມຄັ້ງນີ້ເປັນເວທີສຶກສາແລກປ່ຽນບົດຮຽນປະສົບການ, ລວມເຖິງທ່າແຮງໂອກາດການລົງທຶນຂອງແຕ່ລະແຂວງ, ຜ່ານບົດລາຍງານຂອງບັນດາຜູ້ແທນທີ່ເຂົ້າຮ່ວມ ຈະໄດ້ຮັບການຜັນຂະຫຍາຍໃຫ້ກາຍເປັນແຜນການຮ່ວມມືດ້ານການຄ້າການລົງທຶນທີ່ມີປະສິດທິຜົນໃນອະນາຄົດ. ແລວທາງເສດຖະກິດຕາເວັນອອກຕາເວັນຕົກ ເປັນໂຄງການລິເລີ່ມພັດທະນາພາກພື້ນ ເພື່ອເຊື່ອມຕໍ່ເສດຖະກິດໃນອະນຸພາກພື້ນແມ່ນ້ຳຂອງ ຍາວປະມານ 1,450 ກິໂລແມັດ, ເລີ່ມຈາກທ່າເຮືອມິວລາມຢຽນ ມຽນມາ ຜ່ານໄທ, ລາວ ແລະ ສິ້ນສຸດຢູ່ທ່າເຮືອດານັງ ສາທາລະນະລັດສັງຄົມນິຍົມຫວຽດນາມ. ສະນັ້ນ, ກອງປະຊຸມສຳມະນາສົ່ງເສີມການຄ້າ, ການລົງທຶນ ແລະ ການບໍລິການການທ່ອງທ່ຽວ ຕາມແລວທາງເສດຖະກິດຕາເວັນອອກຕາເວັນຕົກເຊື່ອມໂຍງຂອງສາມປະເທດ ລາວ, ໄທ, ຫວຽດນາມ ຈຶ່ງເປັນເວທີສຳຄັນໃນການຊຸກຍູ້ການຮ່ວມມືດ້ານການຄ້າ, ການລົງທຶນ, ການຂົນສົ່ງສິນຄ້າລະຫວ່າງປະເທດໃນພາກພື້ນ, ທັງເປັນການເພີ່ມທະວີການເຊື່ອມຈອດດ້ານພື້ນຖານໂຄງລ່າງ ແລະ ເສດຖະກິດຕາເວັນອອກຕາເວັນຕົກ ດ້ວຍການເຊື່ອມຕໍ່ເສັ້ນທາງທ່າເຮືອ, ທ່າກຳປັ່ນ, ການຂົນສົ່ງສິນຄ້າທີ່ສາມາດຊ່ວຍຫຼຸດຜ່ອນຕົ້ນທຶນ ແລະ ເວລາໃນການຂົນສົ່ງສິນຄ້າ, ເປີດໂອກາດໃຫ້ຜູ້ຜະລິດ, ຜູ້ປະກອບການເຂົ້າເຖິງຕະຫຼາດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດທ້ອງຖິ່ນ, ສົ່ງເສີມການທ່ອງທ່ຽວ, ສ້າງວຽກເຮັດງານທຳ, ສ້າງລາຍຮັບ ແລະ ກ້າວເຂົ້າສູ່ການພັດທະນາແບບຍືນຍົງ. ບັນດານັກທຸລະກິດ ແລະ ຜູ້ປະກອບການລາວ, ໄທ, ຫວຽດນາມ ໄດ້ນຳເອົາຜະລິດຕະພັນຂອງຕົນເອງນັ້ນເຂົ້າຮ່ວມວາງສະແດງ ສົ່ງເສີມການຄ້າ ແລະ ການທ່ອງທ່ຽວ ແລວເສດຖະກິດຕາເວັນອອກຕາເວັນຕົກ ຢູ່ທີ່ສູນການຄ້າແຂວງເຊກອງ. ພິທີເປີດງານວາງສະແດງສິນຄ້າສົ່ງເສີມການຄ້າ ແລະ ການທ່ອງທ່ຽວແລວເສດຖະກິດຕາເວັນອອກຕາເວັນຕົກ ຈັດຂຶ້ນວັນທີ 23 ພຶດສະພາ 2025 ໂດຍການເຂົ້າຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານນາງ ຕະ ເຟິງ ຍຸງ ຫົວໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳພາກໃຕ້ ສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຄະນະນຳຕາງໜ້າຈາກແຂວງສາລະວັນ, ຈຳປາສັກ, ອັດຕະປື, ເຊກອງ, ຕາງໜ້າຈາກສາທາລະນະລັດສັງຄົມນິຍົມຫວຽດນາມ ແລະ ຕາງໜ້າຈາກຈັງຫວັດອຸບົນລາຊະທານີ ລາຊະອານາຈັກໄທ, ນັກທຸລະກິດ, ຜູ້ປະກອບການຈາກສີ່ແຂວງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເກົ້າແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ໜຶ່ງແຂວງຂອງລາຊະອານາຈັກໄທ. ສິນຄ້າທີ່ນຳມາວາງສະແດງ ແລະ ຈຳໜ່າຍຄັ້ງນີ້ ສ່ວນໃຫຍ່ເປັນຜະລິດຕະພັນທີ່ເປັນທ່າແຮງຂອງແຕ່ລະເຂດ ຫຼື ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເກືອບ 50 ຫົວໜ່ວຍ ທີ່ມາຈາກລາວ, ໄທ, ຫວຽດນາມ. ໃນນັ້ນ ມາຈາກສີ່ແຂວງພາກໃຕ້ ຄື ສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື 34 ຫົວໜ່ວຍທຸລະກິດ. ສ່ວນໃຫຍ່ເປັນສິນຄ້າປະເພດອາຫານ, ເຄື່ອງດື່ມ, ຜະລິດຕະພັນຫັດຖະກຳປະເພດຈັກສານ ແລະ ແຜ່ນແພ, ສິນຄ້າກະສິກຳ, ຜະລິດຕະພັນການທ່ອງທ່ຽວ ແລະ ການບໍລິການ ແລະ ສິນຄ້າອື່ນໆ. ສ່ວນສິນຄ້າຈາກເກົ້າແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ມີ 14 ຫົວໜ່ວຍທຸລະກິດ, ສ່ວນໃຫຍ່ເປັນປະເພດອຸດສາຫະກຳປຸງແຕ່ງ, ອາຫານ, ເຄື່ອງດື່ມ, ຊາ, ແຜ່ນແພ ແລະ ສິນຄ້າປະເພດອື່ນໆ. ພ້ອມດຽວກັນນັ້ນ ກໍມີສິນຄ້າຈາກຈັງຫວັດອຸບົນລາຊະທານີ ລາຊະອານາຈັກໄທ ເຂົ້າຮ່ວມວາງສະແດງໜຶ່ງຫົວໜ່ວຍທຸລະກິດ. ງານວາງສະແດງສິນຄ້າສົ່ງເສີມການຄ້າ ແລະ ການທ່ອງທ່ຽວ ຕາມແລວເສດຖະກິດຕາເວັນອອກຕາເວັນຕົກ ເປັນການເປີດໂອກາດໃຫ້ບັນດານັກທຸລະກິດ, ຜູ້ປະກອບການ ແລະ ຜູ້ຜະລິດ ໄດ້ພົບປະແລກປ່ຽນສິນຄ້າ ໂດຍມີຕະຫຼາດເປັນສູນກາງ. ພ້ອມດຽວກັນນັ້ນ ກໍເປັນການຊຸກຍູ້ສົ່ງເສີມທ່າແຮງຫັນການຜະລິດເປັນສິນຄ້າ ຢູ່ບັນດາແຂວງພາກໃຕ້ຂອງລາວ ໃຫ້ນັບມື້ນັບເປັນຮູບປະທຳ, ພັດທະນາຂະແໜງອຸດສາຫະກຳປຸງແຕ່ງ, ລວມເຖິງການຂຸດຄົ້ນທ່າແຮງບົ່ມຊ້ອນຂອງແຕ່ລະເຂດ ເພື່ອສະແດງໃຫ້ບັນດານັກລົງທຶນໄດ້ເຫັນໂອກາດໃນການລົງທຶນ ກ້າວໄປສູ່ການເຊື່ອມໂຍງການຮ່ວມມືດ້ານການຄ້າ, ການທ່ອງທ່ຽວ ແລະ ການບໍລິການ ໃຫ້ນັບມື້ມີປະສິດທິພາບ. ພ້ອມທັງເປັນການຊຸກຍູ້ສົ່ງເສີມສາຍພົວພັນຮ່ວມມືມິດຕະພາບຂອງສາມປະເທດ ລາວ, ໄທ, ຫວຽດນາມ ເພື່ອການພັດທະນາແບບຍືນຍົງຂອງແລວເສດຖະກິດຕາເວັນອອກຕາເວັນຕົກ. ສ່ວນບັນດາເຜົ່າເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ກະກຽມຫຼາຍກິດຈະກຳ ເພື່ອເປັນການສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ພ້ອມທັງເປັນວັນປູກຕົ້ນໄມ້ແຫ່ງຊາດ. ເຊິ່ງໃນປີນີ້ກໍມີຫຼາຍກິດຈະກຳ, ລາຍລະອຽດຕິດຕາມໄດ້ຈາກລາຍງານ. ເພື່ອເປັນການກະກຽມ ແລະ ສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນເດັກນ້ອຍສາກົນ ຄົບຮອບ 101 ປີ 1 ມິຖຸນາ 1924 ຫາ 1 ມິຖຸນາ 2025 ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຫາ 1 ມິຖຸນາ 2025 ຄົບຮອບ 45 ປີ. ສ່ວນບັນດາເຜົ່າໄດ້ກະກຽມຫຼາກຫຼາຍກິດຈະກຳ, ໂດຍສະເພາະແມ່ນກິດຈະກຳສຳລັບເດັກນ້ອຍ ເຊັ່ນ ການສະແດງສິລະປະວັນນະຄະດີ, ການຫຼິ້ນເກມຖາມຕອບ, ການແຈກຂອງຂວັນໃຫ້ນ້ອງນັກຮຽນທີ່ຢູ່ອ້ອມຂ້າງສວນຈຳນວນ 300 ກວ່ານ້ອງ, ກິດຈະກຳກິນເຂົ້າສາມັກຄີ ເພື່ອເປັນການຜູກແໜ້ນຄວາມສາມັກຄີ ແລະ ຄວາມອົບອຸ່ນລະຫວ່າງເດັກນ້ອຍ ແລະ ຜູ້ໃຫຍ່, ກິດຈະກຳປູກຕົ້ນໄມ້, ກິດຈະກຳປ່ອຍປາ ແລະ ກິດຈະກຳອື່ນໆ. ເນື່ອງໃນໂອກາດວັນປູກຕົ້ນໄມ້ ແລະ ວັນເດັກນ້ອຍສາກົນທີ່ຈະມາເຖິງນີ້, ທາງສວນພຶກສາຂອງພວກເຮົາກໍໄດ້ກະກຽມຫຼາກຫຼາຍກິດຈະກຳ, ບໍ່ວ່າຈະເປັນການປູກຕົ້ນໄມ້, ການປ່ອຍປາ, ການສະແດງສິລະປະບັນດາເຜົ່າ. ນອກຈາກນັ້ນ, ພວກເຮົາກໍຍັງໄດ້ລ້ຽງເຂົ້າເດັກນ້ອຍ ແລະ ມອບຂອງຂວັນໃຫ້ເດັກນ້ອຍຈຳນວນ 300 ນ້ອງ ແລະ ພິເສດໄປກວ່ານັ້ນ, ໃນງານຂອງມື້ນັ້ນແມ່ນພວກເຮົາຍັງໄດ້ເຊີນນັກຮ້ອງສຽງດີປີ 2025 ແລະ ມິສມົ້ງວຽງທຽນປີ 2025 ມາເດີນແບບ ແລະ ມາຮ້ອງເພງໃນມື້ນັ້ນ ແລະ ພິເສດໄປກວ່ານັ້ນອີກກໍຄື ໃນງານຂອງມື້ນັ້ນແມ່ນເດັກນ້ອຍທີ່ອາຍຸຕ່ຳກວ່າ 12 ປີ ແມ່ນເຂົ້າຟຣີທຸກຄົນເລີຍເຈົ້າ. ຈາກນັ້ນແລ້ວເນາະ ພວກເຮົາກໍຍັງໄດ້ກຽມການບໍລິການ ບໍ່ວ່າຈະເປັນຕູບ ແລ້ວກະການບໍລິການຂອງພະນັກງານທຸກຄົນ ແມ່ນພວກເຮົາໄດ້ມີການກະກຽມ ແລ້ວກະມີຄວາມພ້ອມທຸກຢ່າງເຈົ້າ. ໂອກາດນີ້ ສວນບັນດາເຜົ່າຍັງໄດ້ກະກຽມສະຖານທີ່ສວນນ້ຳສຳລັບເດັກ, ສະຖານທີ່ຖ່າຍຮູບ, ສະຖານທີ່ຮຽນຮູ້ຂອງຊົນເຜົ່າຕ່າງໆຂອງລາວ. ພ້ອມນັ້ນຍັງໄດ້ກະກຽມຕູບສຳລັບພັກເຊົາ, ນັ່ງຫຼິ້ນເພື່ອຖ່າຍຮູບ, ມີບໍລິການອາຫານ ແລະ ເຄື່ອງດື່ມຫຼາຍຊະນິດໄວ້ຕ້ອນຮັບແຂກ ແລະ ພິເສດໃນມື້ວັນທີ 1 ມິຖຸນາ, ເດັກນ້ອຍທຸກຄົນທີ່ມີອາຍຸຕ່ຳກວ່າ 12 ປີ ແມ່ນບໍ່ໄດ້ເສຍຄ່າຜ່ານປະຕູ. ການຈັດກິດຈະກຳໃນຄັ້ງນີ້ກໍເພື່ອເປັນການປະກອບສ່ວນສ້າງຂະບວນການ ເຮັດໃຫ້ວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ກາຍເປັນຂະບວນການຟົດຟື້ນ, ທັງເປັນການປູກຈິດສຳນຶກໃຫ້ນ້ອງນ້ອຍນັກຮຽນໄດ້ເຂົ້າໃຈເຖິງວິທີປູກ ແລະ ບົວລະບັດຮັກສາຕົ້ນໄມ້ ເພື່ອໃຫ້ເຕີບໃຫຍ່ສົມບູນ. ທັງນີ້ກໍເພື່ອເປັນການປົກປັກຮັກສາສະພາບແວດລ້ອມທີ່ດີໃນອະນາຄົດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ກອງປະຊຸມຄະນະກຳມະການຄຸ້ມຄອງໄພພິບັດອາຊຽນຄັ້ງທີ 46, ກອງປະຊຸມສະພາບໍລິຫານສູນປະສານງານຊ່ວຍເຫຼືອມະນຸດສະທຳໄພພິບັດອາຊຽນຄັ້ງທີ 22 ແລະ ກອງປະຊຸມປິ່ນອ້ອມ ຈັດຂຶ້ນໃນລະຫວ່າງວັນທີ 20 ເຖິງວັນທີ 23 ພຶດສະພາ 2025 ຢູ່ທີ່ແຂວງສຽມຣຽບຂອງປະເທດກຳປູເຈຍ. ຄະນະຜູ້ແທນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງນຳໂດຍທ່ານ ວົງຄຳ ພັນທະນຸວົງ ຫົວໜ້າກົມສັງຄົມສົງເຄາະ ກະຊວງແຮງງານ ແລະ ສະຫວັດດີການສັງຄົມ ໃນນາມເຈົ້າໜ້າທີ່ອາວຸໂສ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມຄະນະກຳມະການຄຸ້ມຄອງໄພພິບັດອາຊຽນຄັ້ງທີ 46, ກອງປະຊຸມສະພາບໍລິຫານສູນປະສານງານຊ່ວຍເຫຼືອມະນຸດສະທຳໄພພິບັດອາຊຽນຄັ້ງທີ 22 ແລະ ກອງປະຊຸມປິ່ນອ້ອມໃນລະຫວ່າງວັນທີ 20 ເຖິງວັນທີ 23 ພຶດສະພາ 2025 ຢູ່ທີ່ປະເທດກຳປູເຈຍ ໂດຍການເປັນປະທານໝູນວຽນຂອງປະເທດກຳປູເຈຍ. ໃນກອງປະຊຸມຄັ້ງນີ້ກໍໂດຍແມ່ນການເປັນປະທານໝູນວຽນຂອງທາງປະເທດກຳປູເຈຍ ແລະ ມີຜູ້ແທນຈາກບັນດາປະເທດສະມາຊິກອາຊຽນ, ຕີມໍເລສເຕ ໃນນາມຜູ້ສັງເກດການ, ປະເທດບວກສາມ ກໍຄື ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ບັນດາຄູ່ຮ່ວມເຈລະຈາ ແລະ ຄູ່ຮ່ວມພັດທະນາອາຊຽນເຂົ້າຮ່ວມ. ກອງປະຊຸມຄະນະກຳມະການຄຸ້ມຄອງໄພພິບັດອາຊຽນ ແມ່ນໄດ້ຈັດຂຶ້ນທຸກໆ 2 ປີ, ແມ່ນໄດ້ຈັດຂຶ້ນປີລະສອງຄັ້ງ ເພື່ອເປັນການທົບທວນເຖິງການຈັດຕັ້ງປະຕິບັດແຜນການຈັດຕັ້ງປະຕິບັດສັນຍາອາຊຽນ ວ່າດ້ວຍການຄຸ້ມຄອງໄພພິບັດ ແລະ ຕອບໂຕ້ເຫດການສຸກເສີນທີ່ສຳຄັນກ່ຽວກັບການຄຸ້ມຄອງໄພພິບັດຂອງອາຊຽນ, ເປັນຕົ້ນກໍແມ່ນກອງປະຊຸມໄດ້ຮ່ວມກັນຕີລາຄາການຕິດຕາມການຈັດຕັ້ງປະຕິບັດແຜນປະຕິບັດສັນຍາອາຊຽນ ວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ເຫດການສຸກເສີນ 2021 ເຖິງ 2025 ແລະ ການຮ່າງແຜນການປີ 2026 ເຖິງ 2030. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແ ແມ່ນຕາງໜ້າກຸ່ມແຜນງານປ້ອງກັນ ແລະ ຄວບຄຸມໄພພິບັດ ລາຍງານການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃນການຄຸ້ມຄອງຄວາມສ່ຽງໄພພິບັດອາຊຽນ, ເຊິ່ງເປັນໂຄງການຮ່ວມກັບທາງສາທາລະນະລັດເກົາຫຼີ ຮ່ວມກັນຄົ້ນຄວ້າຮ່າງພາລະບົດບາດຂອງເລຂາທິການໃຫຍ່ອາຊຽນ ໃນນາມເປັນຜູ້ປະສານງານໃນການຊ່ວຍເຫຼືອມະນຸດສະທຳໄພພິບັດອາຊຽນ, ໃນຂະນະທີ່ປີ 2025 ແມ່ນຄົບຮອບ 20 ປີຂອງການຮັບຮອງສັນຍາອາຊຽນວ່າດ້ວຍການຄຸ້ມຄອງໄພພິບັດ ແລະ ຕອບໂຕ້ເຫດການສຸກເສີນ. ກອງປະຊຸມໄດ້ຮ່ວມກັນເປັນເອກະພາບການສະເຫຼີມສະຫຼອງຄົບຮອບ 20 ປີອີກດ້ວຍ. ໄປຕໍ່ທີ່ເຜີຍແຜ່ວຽກງານກົນລະຫັດອາຫານສາກົນຄັ້ງທີ 2 ກ່ຽວກັບວຽກງານກົນລະຫັດອາຫານສາກົນຢູ່ລາວ. ກອງປະຊຸມເຜີຍແຜ່ວຽກງານກົນລະຫັດອາຫານສາກົນໄດ້ຈັດຂຶ້ນໃນວັນທີ 20 ຫາ 22 ພຶດສະພາ 2025 ຢູ່ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ຄີຢອນ ມີ ຄິມ ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດປະຈຳລາວ, ມີຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນກອງປະຊຸມລະດັບຊາດຄັ້ງທີ 2 ກ່ຽວກັບວຽກງານກົນລະຫັດອາຫານສາກົນ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຖືກຈັດຂຶ້ນໂດຍອົງການຟາວ ເຊິ່ງສະແດງໃຫ້ເຫັນເຖິງຄວາມມຸ່ງໝັ້ນ ພະຍາຍາມຕໍ່ກັບການສ້າງມາດຕະຖານຄວາມປອດໄພທາງດ້ານອາຫານ ໃຫ້ແທດເໝາະກັບມາດຕະຖານສາກົນ. ກອງປະຊຸມໃນຄັ້ງນີ້ໄດ້ສຸມໃສ່ການສ້າງຈິດສຳນຶກໃຫ້ແກ່ເຈົ້າໜ້າທີ່ລະດັບສູງຈາກບັນດາພາກສ່ວນທີ່ກ່ຽວຂ້ອງ ແລະ ມີບົດບາດສຳຄັນທາງດ້ານການເມືອງທີ່ຈະຊີ້ນຳ ແລະ ຍົກລະດັບວຽກງານອາຫານສາກົນໃຫ້ເປັນວຽກບຸລິມະສິດແຫ່ງຊາດ, ສະໜັບສະໜູນການເຂົ້າມີສ່ວນຮ່ວມໃນວຽກງານອາຫານສາກົນຢ່າງມີປະສິດທິຜົນ, ສ້າງ ແລະ ພັດທະນາມາດຕະຖານຄວາມປອດໄພອາຫານແຫ່ງຊາດໃຫ້ສອດຄ່ອງກັບບັນດາຂໍ້ແນະນຳ ແລະ ຄຳແນະນຳຂອງມາດຕະຖານສາກົນ. ໃນຖານະເປັນສະມາຊິກອົງການການຄ້າໂລກ, ການເຊື່ອມສານ ແລະ ສອດຄ່ອງກັບມາດຕະຖານສາກົນ ມີຄວາມສຳຄັນ ແລະ ຈຳເປັນຫຼາຍ ເພື່ອສ້າງຄວາມເຂັ້ມແຂງໃຫ້ອຸດສາຫະກຳພາຍໃນ ໃຫ້ເປັນສ່ວນໜຶ່ງຂອງຕ່ອງໂສ້ການສະໜອງອາຫານໃນທົ່ວໂລກ. ພ້ອມກັນນັ້ນຍັງຊ່ວຍເພີ່ມຄວາມສາມາດໃນການແຂ່ງຂັນທາງດ້ານການຄ້າໃນລະດັບພາກພື້ນ ແລະ ສາກົນ ໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກນີ້ຍັງເປັນການສ້າງຄວາມເຊື່ອໝັ້ນຂອງຜູ້ບໍລິໂພກໃນຜະລິດຕະພັນອາຫານຂອງພວກເຮົານຳອີກ. ທ່ານຜູ້ຊົມທີ່ເຄົາລົບ, 3 ເດືອນຕົ້ນປີ 2025 ນີ້ ທາງແຂວງຫຼວງພະບາງແມ່ນມີລາຍຮັບຈາກວຽກງານການທ່ອງທ່ຽວແມ່ນຫຼາຍກວ່າ 548 ລ້ານໂດລາສະຫະລັດ ແລະ ສະເພາະໃນປີ 2024 ທີ່ຜ່ານມາ ມີນັກທ່ອງທ່ຽວເດີນທາງເຂົ້າມາທ່ອງທ່ຽວທາງແຂວງຫຼວງພະບາງທັງໝົດແມ່ນ 2 ລ້ານ 3 ແສນກວ່າເທື່ອຄົນ, ເຊິ່ງລື່ນຄາດໝາຍແມ່ນ 30.8 ສ່ວນຮ້ອຍຂອງແຜນການປີ. ໃນ 3 ເດືອນຕົ້ນປີ 2025 ນີ້ ມີນັກທ່ອງທ່ຽວທີ່ເດີນທາງເຂົ້າມາທ່ຽວຊົມແຫຼ່ງທ່ອງທ່ຽວຢູ່ທາງແຂວງຫຼວງພະບາງ ມີທັງໝົດແມ່ນ 1,167,581 ເທື່ອຄົນ. ຖ້າວ່າທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາແມ່ນເພີ່ມຂຶ້ນ 722 ຂໍອະໄພ ແມ່ນເພີ່ມຂຶ້ນຢູ່ທີ່ 722,679 ເທື່ອຄົນ ເທົ່າກັບ 126 ສ່ວນຮ້ອຍ. ລວມລາຍຮັບຈາກນັກທ່ອງທ່ຽວແມ່ນບັນລຸໄດ້ 584,665,369 ໂດລາ. ໃນນີ້ມີນັກທ່ອງທ່ຽວພາຍໃນແມ່ນ 459,091 ເທື່ອຄົນ, ທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາແມ່ນເພີ່ມຂຶ້ນ 297,081 ເທື່ອຄົນ, ເທົ່າກັບ 183 ສ່ວນຮ້ອຍ. ນັກທ່ອງທ່ຽວສາກົນແມ່ນມີຢູ່ 708,490 ເທື່ອຄົນ, ຖ້າວ່າທຽບໃສ່ໄລຍະດຽວກັນຂອງປີທີ່ຜ່ານມາແມ່ນເພີ່ມຂຶ້ນ 425,661 ເທື່ອຄົນ, ເທົ່າກັບ 232 ສ່ວນຮ້ອຍ. ສະເພາະໃນປີ 2024 ທີ່ຜ່ານມາ ມີນັກທ່ອງທ່ຽວທີ່ເດີນທາງເຂົ້າມາທ່ຽວຊົມທາງແຂວງຫຼວງພະບາງມີທັງໝົດແມ່ນ 2,326,758 ເທື່ອຄົນ, ລື່ນຄາດໝາຍ 30.8 ສ່ວນຮ້ອຍຂອງແຜນການປີ ແລະ ມີລາຍຮັບຈາກນັກທ່ອງທ່ຽວເຖິງ 1,209,189,549 ໂດລາ. ໄປຕໍ່ທີ່ກອງປະຊຸມສະມາຊິກພັກຂອງໜ່ວຍພັກອົງການກາແດງແຂວງຜົ້ງສາລີຄັ້ງທີ 6. ໃນກອງປະຊຸມສະຫາຍ ນາງ ບົວໄຂ ແກ້ວວິພາກອນ ເລຂາໜ່ວຍພັກ, ຫົວໜ້າອົງການກາແດງແຂວງຜົ້ງສາລີ ໄດ້ຂຶ້ນກ່າວເປີດກອງປະຊຸມ ແລະ ຜ່ານຮ່າງບົດລາຍງານການເມືອງຂອງໜ່ວຍພັກ ໃນໄລຍະ 5 ປີ 2021 ຫາ 2025 ຜ່ານມາ, ເຊິ່ງປັດຈຸບັນໜ່ວຍພັກມີຄະນະພັກສາມສະຫາຍ, ຍິງສອງສະຫາຍ, ມີສະມາຊິກພັກທັງໝົດ 14 ສະຫາຍ, ຍິງ 10 ສະຫາຍ. ໄລຍະຜ່ານມາ, ຄະນະໜ່ວຍພັກໄດ້ຖືເອົາການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໂດຍການເຊື່ອມຊຶມແນວທາງນະໂຍບາຍ, ກົດລະບຽບຂອງພັກ ແລະ ກົດໝາຍຂອງລັດ, ປັບປຸງກໍ່ສ້າງໜ່ວຍພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ ທາງດ້ານການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນວິທີເຮັດວຽກ, ສາມາດຮັກສາໄດ້ໜ່ວຍພັກປອດໃສ, ເຂັ້ມແຂງ ແລະ ໜັກແໜ້ນ 4 ປີລຽນຕິດ. ປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານເປັນເຈົ້າການ, ຍົກສູງຄວາມຮູ້ຄວາມສາມາດຂອງພະນັກງານສະມາຊິກພັກ ທາງດ້ານທິດສະດີການເມືອງ ແລະ ວິຊາສະເພາະ, ນຳພາອົງການຈັດຕັ້ງມະຫາຊົນເຄື່ອນໄຫວຢ່າງເປັນປົກກະຕິ, ນຳພາການປ້ອງກັນພາຍໃນພັກ ແລະ ປ້ອງກັນສຳນັກງານມີຄວາມສະຫງົບດີນຳ. ພ້ອມນີ້ຄະນະພັກຊຸດເກົ່າໄດ້ຜ່ານບົດສຳຫຼວດການນຳພາລວມ ແລະ ຜູ້ແທນທີ່ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນ ແລະ ພ້ອມກັນຮັບຮອງເອົາບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມ. ຈາກນັ້ນ, ຄະນະພັກຊຸດເກົ່າໄດ້ຂຶ້ນກ່າວລາໜ້າທີ່ ແລະ ດຳເນີນການປ່ອນບັດຄັດເລືອກເອົາຄະນະພັກສະໄໝທີ 6 ຊຶ່ງມີຜູ້ສະໝັກຫ້າສະຫາຍ, ຍິງສາມສະຫາຍ. ໂດຍເປັນເອກະພາບກັນຄັດເລືອກເອົາສະຫາຍ ຄຳເປືອງ ເມືອງໄຊ ເປັນເລຂາໜ່ວຍພັກ, ສະຫາຍ ນາງ ບົວຄຳ ເລັກວໍລະຈັນ ເປັນຮອງເລຂາ, ສະຫາຍ ນາງ ຈັນສຸກ ມະໂນທຳ ເປັນກຳມະການໜ່ວຍພັກ, ທັງເປັນປະທານກວດກາໜ່ວຍພັກ ແລະ ສະຫາຍ ຄຳຫຼ້າ ຄຳປະສິດ ເປັນຮອງປະທານກວດກາພັກ, ພ້ອມທັງຄັດເລືອກເອົາຜູ້ແທນສົມບູນ ແລະ ສຳຮອງໄປເຂົ້າຮ່ວມກອງປະຊຸມອົງຄະນະພັກແຂວງ. ໂອກາດນີ້ທີ່ປະຊຸມຍັງໄດ້ຮັບຟັງການໂອ້ລົມຊີ້ນຳຂອງສະຫາຍ ບຸນທະວີ ສໍສຸກັນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງຜົ້ງສາລີ, ເຊິ່ງສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ສະມາຊິກພັກພາຍໃນໜ່ວຍຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນເປັນປົກກະຕິ, ປັບປຸງບຸກຄະລາກອນ, ປັບປຸງອົງການຈັດຕັ້ງໃຫ້ເຄື່ອນໄຫວຕາມພາລະບົດບາດ, ແບ່ງໜ້າທີ່ໃຫ້ຄະນະໜ່ວຍພັກຢ່າງຈະແຈ້ງ, ປະສານສົມທົບກັບສາຍຕັ້ງສາຍຂວາງໃຫ້ກົມກຽວກວ່າເກົ່າ, ເພື່ອພັດທະນາວຽກງານກາແດງແຂວງຜົ້ງສາລີກ້າວຂຶ້ນຢ່າງຕໍ່ເນື່ອງ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລະ ພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບຂ່າວພາກນີ້, ໂຄສົກຂ່າວພາກເຊົ້າພ້ອມກັບທີມງານຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.